Alright, welcome back to my channel again. Today we will continue the lesson yesterday. ມື້ນີ້ເນາະ ເຮົາຈະມາສືບຕໍ່ກ່ຽວກັບຄຳນາມ. ມື້ນີ້ເຮົາຈະໄດ້ປິດຈົບພາກຂອງຄຳນາມເນາະ ຫຼືວ່າ noun ຫັ້ນ. ດັ່ງທີ່ມື້ວານ ແລະ ມື້ກ່ອນຫັ້ນ ເຮົາໄດ້ຈົບກັນໄປແລ້ວ ກໍຄື number one countable noun and number two uncountable noun ເນາະ ເຮົາໄດ້ຈົບກັນໄປແລ້ວ ແລະ ມື້ນີ້ເຮົາຈະມາສືບຕໍ່ຮຽນຮູ້ຂະຫຍາຍຄວາມທັງສອງສິ່ງນີ້ ຄື countable noun ແລະ uncountable noun ເນາະ. ເພາະວ່າ countable noun ແລະ uncountable noun ມັນກໍຈະມີ singular noun ແລະ plural noun ໃນຕົວຂອງມັນເອງ ຕາມນັ້ນເລີຍ. Are you ready? Now let's start ເນາະ. ຖ້າພ້ອມແລ້ວໄປເລີຍ. ຕາມຮູບແບບຂອງຄຳນາມເນາະ ຈະມີ countable noun ຫຼື ນາມນັບບໍ່ໄດ້ ແລະ uncountable noun ນາມນັບໄດ້. ລົງກັນແລ້ວເນາະ. Uncountable noun ຄືນາມນັບໄດ້ເນາະ ແລະ uncountable noun ແມ່ນນາມນັບບໍ່ໄດ້ເນາະ. ມື້ນີ້ສະໝອງຢາກເບີໆ ບໍ່ເປັນຫຍັງ. ມາສືບຕໍ່ກໍຄື countable noun ກໍຈະມີ singular ແລະ plural noun ແລະ uncountable noun ກໍຈະມີ singular ແລະ plural ໃນໂຕມັນເນາະ. ອັນທີໜຶ່ງກໍຄືຈະເປັນ general noun ຄຳນາມທົ່ວໄປ ແມ່ນເມື່ອມັນເປັນຈຳນວນຫຼາຍ ແມ່ນເຮົາຈະຕື່ມ s ເຂົ້າເລີຍເນາະ. ດັ່ງນີ້ ຄຳນາມທົ່ວໄປ a teacher ກໍເປັນ teachers ເນາະ, two teacher, three teacher ແລ້ວແຕ່. ແລ້ວກໍ a student ກໍຈະເປັນ students, a cell phone ກໍເປັນ cell phones ເນາະ, ແມ່ນຈະຕື່ມ s ໃນຕົວມັນໄປເລີຍ. ອັນນີ້ຄືເປັນ general ຄືວ່ານາມສ່ວນໃຫຍ່ວ່າຊັ້ນຊະ ນາມທົ່ວໄປ. ແລະ ຕໍ່ມາຈະເປັນ irregular noun ເປັນຄຳນາມບໍ່ປົກກະຕິເນາະ. ເປັນຫຍັງຈຶ່ງວ່າຄຳນາມບໍ່ປົກກະຕິ? ປົກກະຕິເຮົາຮຽນຮູ້ແຕ່ວ່າ verb ບໍ່ປົກກະຕິ ແຕ່ວ່າຄຳນາມກໍມີເນາະ ເຊັ່ນວ່າ a man, a woman. ແຕ່ເມື່ອເປັນຈຳນວນຫຼາຍ ເຮົາບໍ່ສາມາດເຕີມ s ໃນທ້າຍມັນເລີຍເນາະ ເຮົາຈະປ່ຽນຮູບແບບມັນຄືເປັນແບບນີ້ ຄືເອົາ e ມາໃສ່ນະ ຫຼັງຈາກ a ຫຼືວ່າເປັນຈຳນວນໜ້ອຍຈະເປັນ a ແຕ່ວ່າເປັນຈຳນວນຫຼາຍຈະເປັນ e ແບບນີ້ເນາະ. Men, woman ເປັນ women ເມື່ອມັນເປັນຈຳນວນຫຼາຍໃຫ້ອ່ານວ່າ women ເນາະ women. ບາດນີ້ພາກທີສາມ ຫຼືວ່າໂຕທີສາມ ຂໍ້ທີສາມ ກໍຄື a noun end with fe ຄຳນາມທີ່ລົງທ້າຍດ້ວຍ fe ເຊັ່ນວ່າ a wife, a knife ເຫຼົ່ານີ້ເປັນຕົ້ນ. ເມື່ອມັນເປັນຮູບແບບຈຳນວນຫຼາຍ ແມ່ນຈະຕັດ f ອອກ ແລະ ປ່ຽນເປັນ v ແລະ ຕື່ມ es ເຂົ້າມາເນາະ. ແລະ ອັນນີ້ກໍແປດັ່ງນີ້ເລີຍເນາະ ຕົວຢ່າງວ່າ a wife ໝາຍເຖິງເມຍຄົນໜຶ່ງ, two wife, two wives ເນາະ ແລ້ວກໍເມຍສອງສາມຄົນ ແບບຄືຂ້າພະເຈົ້າຕ້ອງການຫຼາຍກວ່າໜຶ່ງຄົນ ວ່າຊັ້ນຊະ. ເວົ້າຫຼິ້ນເນາະ ເຮົາບໍ່ສາມາດມີເມຍຫຼາຍຄົນໄດ້. ຕໍ່ມາ number four ໂຕທີສີ່ ກໍຄື a noun end with y but before y is a consonant ເນາະ ຄຳນາມທີ່ລົງທ້າຍດ້ວຍ y ແຕ່ວ່າໜ້າ y before y ເນາະ ເປັນ consonant. Consonant ຄືພະຍັນຊະນະ ເຊັ່ນວ່າ city ໜ້າ y ມັນເປັນຫຍັງ? City ກໍຄືເປັນຕົວ t ເນາະ ໜ້າ y ໜ້າ y ຢູ່ບ່ອນນີ້ເປັນຕົວ t ເນາະ. ເມື່ອໃຫ້ເຮົາເຮັດເປັນຈຳນວນຫຼາຍ ແມ່ນຕັດ y ອອກ ຕັດ y ອອກ ດັ່ງນີ້ເລີຍ ຕັດ y ອອກແລ້ວເອົາ i ມາໃສ່ ແລ້ວຕື່ມ es ເຂົ້າໄປເນາະ ແລ້ວຕື່ມ es ເຂົ້າໄປ. City, body ເປັນ bodies, cities ເຫຼົ່ານີ້ເປັນຕົ້ນ. ມາເບິ່ງໂຕທີຫ້າກັນເລີຍເນາະ ເພື່ອບໍ່ເປັນການເສຍເວລາ ເຈາະປະເດັນເຂົ້າໄປໃກ້ໆເລີຍ. ໂອເຄ ຂໍ້ທີຫ້າຄື a noun end with y but before y is a vowel ເນາະ vowel ວ່າ vowel ແລ້ວແຕ່. ຄຳນາມທີ່ລົງທ້າຍດ້ວຍ y ແຕ່ວ່າໜ້າ y ເປັນ vowel ຫຼືວ່າພາສາລາວ ສະຫຼະ ເອີຍ ບໍ່ແມ່ນລະ ສະຫຼະເນາະ. ເມື່ອມັນເປັນຄຳເຫຼົ່ານີ້ ແມ່ນຕື່ມ s ເຂົ້າມາເລີຍເນາະ ໂດຍທີ່ຈະບໍ່ປ່ຽນຮູບແບບດັ່ງເຫຼົ່ານີ້. Boys, days ໂດຍທີ່ເຮົາຈະບໍ່ມີການປ່ຽນຮູບແບບ ກໍຄືບໍ່ຈຳເປັນຕ້ອງຕັດ y ເນາະ. ອັນນີ້ຄືຫຼັກການຂອງມັນ. ອັນທີຫົກ ບາດນີ້ a noun end with s, double s, ch, sh, o ແລ້ວກໍ x ເນາະ ເຊັ່ນວ່າ a bus, glass, watch, dish, mango, box ເຫຼົ່ານີ້ເນາະ ແມ່ນຈະຕື່ມ es ເຂົ້າມາເນາະ ເອົາ es ເຂົ້າມາເລີຍ. ຕົວຢ່າງວ່າ buses ບໍ່ແມ່ນ buses ເນາະ buses, glasses, watches, dishes, mangoes, boxes ເນາະ ແບບນີ້. ສຳນຽງກໍຄືລາວເນາະ. ບັດນີ້ມາຕໍ່ພາກຂອງ uncountable noun ເນາະ, ເລື່ອງພາກຂອງ countable noun ແມ່ນຈົບໄປແລ້ວ. ບັດນີ້ເຮົາມາຕໍ່ຢູ່ພາກຂອງ uncountable noun ກໍຈະມີ singular ແລະ plural. Singular ຈຳນວນໜ້ອຍ water, tea, coffee, sugar ເຫຼົ່ານີ້ເນາະ. ເມື່ອເປັນຈຳນວນຫຼາຍແມ່ນໃຫ້ເຮັດຈັ່ງໃດ? ມື້ວານໄດ້ອະທິບາຍໄປແລ້ວເນາະເລັກນ້ອຍ, ແຕ່ມື້ນີ້ມາຂະຫຍາຍຄວາມໃຫ້ກວ້າງຂຶ້ນ. ແມ່ນເອົາພວກນີ້ມາໃສ່ ກໍຄື bottles, bottle ໝາຍເຖິງປ໋ອງ ກະປ໋ອງເນາະ, cups ໝາຍເຖິງຈອກ, cups, cups cup, cup ແລ້ວກໍ bags ເນາະ. ບັດນີ້ຄື water ໝາຍເຖິງນ້ຳລ້າໆເນາະ. ສົມມຸດເຮົາຕ້ອງການກິນນ້ຳສອງຕຸກ Can I have two bottles of water? ຫຼືວ່າ two bottle of water ແມ່ນໃສ່ເອົາ cup ພວກນີ້ມາໃສ່ເນາະ. ເມື່ອເຮົາຕ້ອງການເປັນຈຳນວນຫຼາຍ ແມ່ນເອົາສິ່ງອື່ນມາຊ່ວຍ ກໍຄືຄຳນາມອື່ນມາຊ່ວຍເນາະ. ບັດນີ້ເຮົາເບິ່ງ make the sentences ການສ້າງໃນປະໂຫຍກແມ່ນໃຊ້ຮູບແບບແບບໃດ? ແບບນີ້ເລີຍ number one, many men are handsome ເນາະ, ຊາຍຫຼາຍໆຄົນແມ່ນສຸພາບເຈົ້າຊູ້ ວ່າກັນໄປ. Number two, we like our teacher ເນາະ. ແລ້ວກໍ number three, I eat many mangoes a day ຄືຂ້ອຍກິນໝາກມ່ວງຫຼາຍໆໜ່ວຍຕໍ່ມື້ແບບນີ້ເນາະ, ກິນຈົນຂີ້ແຕກຂີ້ແຕນພຸ້ນແຫຼະເນາະ. Number four, could I have three cups of coffee? ຂ້ອຍຂໍກາເຟສາມຈອກໄດ້ບໍ່ເນາະ. ອັນນີ້ກໍຄືເປັນພາກຂອງຄຳນາມ ຫຼືວ່າ part of speech of number one ເນາະ. Number one ກໍຄືເປັນຄຳນາມ. ສະນັ້ນ ສາມມື້ແມ່ນອະທິບາຍກ່ຽວກັບຄຳນາມ ຈົບລົງພຽງເທົ່ານີ້. ມີຄຳຖາມອີ່ຫຍັງ comment below ເນາະ, ມີຄຳຖາມອີ່ຫຍັງ ຄອມເມັນຢູ່ລຸ່ມນີ້ ແລ້ວຈະມາຕອບເອງເນາະ. Alright, goodbye.